ຊ່າງໜຸ່ມເຖິງຈະໄມ່ຄົບເຄື່ອງ ແຕ່ຮູ້ເລື່ອງພໍຕົວ. ມາພີ່ນ້ອງ ມາເບິ່ງນຳກັນມື້ນີ້ ງານສະໄຫຼທໍ່ເນາະ ສະໄຫຼທໍ່ໄລເຊີ ໂດຍຕໍ່ຕົງ 4 ນິ້ວເນາະ ທໍ່ 4 ນິ້ວພີ່ນ້ອງ. ການສະໄຫຼທໍ່ກໍມີຫຼາຍວິທີຄືກັນທຸກຄົນ. ນີ້ ມາເບິ່ງແບບແລກເລີຍເນາະ. ແບບແລກກໍຄືໃຫ້ຕໍ່ຕົງເຂົ້າ 2 ເສັ້ນ ແລ້ວກໍໃຫ້ທໍ່ເຂົ້າອີກ 2 ເສັ້ນເນາະທຸກຄົນເນາະ. ເຮົາຈະທາກາວໄວ້ເລີຍເນາະ ພວກນັ້ນເນາະ ພວກຕໍ່ຕົງຂ້າງບົນນັ້ນ ຂ້ອຍຊິທາກາວໃຫ້ໝົດເນາະ ເພາະວ່າຂ້າງລ່າງນີ້ເຮົາງັດໄດ້ທຸກຄົນ. ນີ້ ເຮົາກໍໝຸນ ເຮົາກໍໝັກໄວ້ທຸກຄົນ. ທຸກຄົນມັກວິທີໃດແບບໃດກໍເອົາໄປນຳໃຊ້ເລີຍທຸກຄົນ. ສຳລັບຊ່າງປະປາເນາະ ເຄັດລັບ ແລະ ເທັກນິກເລັກໆນ້ອຍໆເນາະ ສຳລັບຊ່າງໜຸ່ມນີ້. ມາເບິ່ງວິທີທີສອງອີກທຸກຄົນນີ້. ອັນນີ້ກໍຄືຊິເປັນການສະໄຫຼທໍ່ເນາະ ສະໄຫຼທໍ່ເນາະ ໃຫ້ທໍ່ຂ້າງລ່າງມັນເຂົ້າ 2 ເສັ້ນ ແລ້ວກໍຂ້າງບົນມັນກໍເຂົ້າ 2 ເສັ້ນເນາະ. ນີ້ເຮົາຊິທາຕໍ່ຕົງໄວ້ເລີຍ ທັງສອງໂຕນີ້ທຸກຄົນ ທັງຂ້າງບົນຂ້າງລ່າງເລີຍເນາະ. ອັນນີ້ເປັນວິທີທີ່ໃຜໆກໍນຳໃຊ້ໂຕນີ້ເນາະ. ແລະກໍສ່ວນວິທີທີສາມ ກະຊິຍາກແດ່ໜ້ອຍໜຶ່ງທຸກຄົນ ເພາະວ່າເຮົາສະໄຫຼດ້ວຍຕໍ່ຕົງອັນນັ້ນເນາະ ເຮົາກໍຄືຊິຈ້ຳອັນນັ້ນ ຕໍ່ຕົງຫັ້ນ ໂຕໜຶ່ງຫັ້ນໄວ້ຂ້າງບົນຫັ້ນ ຄືວ່າຈ້ຳແລ້ວເນາະທຸກຄົນ. ແລ້ວເຮົາກໍຈະຕັດທໍ່ມາ ກະໄລຍະທໍ່ມາແບບວ່າເຕັມໆ ແລ້ວກໍເຮົາກໍຕໍ່ລົງມາທຸກຄົນ ຕໍ່ລົງມາແລ້ວກໍຈົ່ງຊ່ວງໄລຍະອັນນັ້ນເນາະ ໄລຍະຕໍ່ຕົງເຮົາທີ່ເຮົາຈະສະໄຫຼຕົວດຽວນີ້ ແບບນີ້ຄືວ່າແບບວ່າເພີເຟັກທຸກຄົນນີ້ ແບບທີສາມນີ້ເນາະ. ແຕ່ວ່າກໍຊິຍາກແດ່ໜ້ອຍໜຶ່ງເນາະ. ນີ້ແຫຼະທຸກຄົນ ໃຫ້ເບິ່ງນຳກັນເນາະ. ຊ່າງໜຸ່ມຫຼັງຈາກເຮັດແລ້ວກໍຊ່າງໜຸ່ມກໍຊິປາດກອກປາດກາວໄປນຳນີ້ ເຫັນບໍ່? ເຮົາສວມຕໍ່ຕົງລົງໄປກຶບ ແລ້ວເຮົາກໍໝຸນຂຶ້ນມາຄືນທຸກຄົນນີ້. ແບບນີ້ຄືວ່າໂອເຄຮ້ອຍທຸກຄົນ. ໃຜມັກວິທີໃດແບບໃດກໍເອົາໄປນຳໃຊ້ເລີຍທຸກຄົນ. ໂອເຄຮ້ອຍເນາະພີ່ນ້ອງເນາະ ຮູ້ເລື່ອງບາດນີ້ນີ້ ງານສະໄຫຼທໍ່.